ກຳລັງເດີນທາງພີ່ນ້ອງເອີຍ ຈາກເມືອງຮ້ຽມ ຂຶ້ນໄປເຂດທຳລາບ້ານນາກູດ. ນ້ຳໝອກກຳລັງຕົກຄຶ້ມເລີຍ ອາກາດເຢັນ ເຈັບມືຈີດເດ້. ນ້ຳໝອກກຳລັງລົງມືດຄຶ້ມ. ກຳລັງຮອດບ້ານນາກູດ ໄລຍະທາງ 20 ປາຍກິໂລແມັດ ຮອດລະເດ້. ຂຶ້ນມາຮອດເຮືອນ ມີອີ່ພໍ່ກັບອີ່ແມ່ ພ້ອມກັບຫຼານ ຫຼານຊາຍ ກຳລັງຜິງໄຟໜາວໆ ໜາວຈັງເລີຍ ແລ້ວກໍມາຮອດທົ່ງນາ ມາຈວບຄວາຍ ຄວາຍນ້ອຍ. ອາກາດໜາວ ໝອກລົງ ເຢັນ ສວນຫຍ້າ ທາງສວນຫຍ້າໃຫ້ຄວາຍ ສະບາຍ ສະບາຍ ຊີວິດຫຼັງເຂົາ. ອາກາດໜາວ ນ້ຳໝອກບັກເອະ. ບັກໜາວໆ. ບັກຕູ້ ໄດ້ 5 ປີແລ້ວເດີມຶງນະ ຄືບໍ່ໃຫຍ່ວະ ກຳລັງມີນົມ ກຳລັງມີນົມ. ຂີ້ຄວາຍ. ໂອ້ ເຫັບບັກຫຼາຍ. ຕູ້ ບັກຕູ້. ນີ້ເດີ ບັກຕູ້ 5 ປີລະ. ໂອ້ ເອົາເຟືອງໃຫ້ຄວາຍບາດນີ້ ເອົາເຟືອງໃຫ້ຄວາຍບັກເອະ. ຍາມນີ້ບໍ່ມີຫຍ້າແລ້ວ ຕ້ອງເອົາເຟືອງໃຫ້ມັນກິນ. ຄ່ອຍຄ່ຳລົງແລງກໍເອົາເຟືອງໃຫ້ຄວາຍກິນ ຕອນສວຍກໍປ່ອຍມັນໄປກິນເອງ. ຄວາຍກໍເອໂຕຢູ່ ແຕ່ບໍ່ແມ່ນຄວາຍເຮົາເດີ ຄວາຍອີ່ພໍ່ອີ່ແມ່. ມ່ວນກ່ຽວ ສື້ອັນຮອບໜຶ່ງແລ້ວກໍມັດ ທີສາມ ເບິ່ງ ຄວາຍກຳລັງກິນຟາງ ກິນເຟືອງ. ເບິ່ງ ອັນນັ້ນມາລອງກ່ຽວໄປທາງເນີນ ກ່ຽວໄປທາງກີ້ແລ້ວເຮົານີ້ ນີ້ ມັນຕ້ອງມັດໄປເດີ ຈັກໜ້ອຍແມ່ມັນຊິພາ ນີ້ກ່ຽວມາແລ້ວປ້ອນເຮົາມານີ້ ນີ້ ແຫກຄອກແລ້ວ. ບໍ່ໄດ້ ຄັນບໍ່ດຶງດູ ມັນຢູ່ພັນຢູ່ນັ້ນວະ. ຈຸກຈຸກ ເຈົ້າແຂ້ວຫຼອນ ຕ້ອງອັນດຽວ ເອົານ້ຳຕາແທ້ວ່າເນາະ ປ້າ ຕົວຄວາຍນີ້ເປັນເລີເນາະ. ຄວາຍອອກ ຄວາຍອອກພີ່ນ້ອງ. ເຄາະໄປ ໄປ. ເຄາະ ເຄາະ ເຄາະ. ເຮີ້ຍ ໄປ ເຄາະໄປ ນອກໄປ. ເຮີ້ຍ. ໄປນອກບໍ່? ເອີ ພູມຕົວນັ້ນໄປນອກລະ ໄລ່ຂວາເຖິກອອກ ມັນບໍ່ ມັນບໍ່ອອກ. ໄປ ໄປ ເຄາະເນາະໄປ ເນາະໄປມຶງອະ ໂຍ່ລຳເຊາະກິນປາກັນໄປ ໄປ ໄອ້ຍອດ ໄປ ໄປປ່າກັນໄປ ເອົານອກໄປ ໄປນອກໄປ. ແມ່ນ້ອຍໜຶ່ງນີ້ບໍ່ມີ. ເອົາໄລ່ແລ້ວບໍ່ນີ້? ເຂ່ຍລະຢາຍຊະຕື່ນ. ເອົາເສື້ອກັນເຂົ້າ ນ້ອຍກໍດີ. ເຈົ້າເຜືອກ. ຊີວິດສະບາຍສະບາຍ ຄົນຢູ່ຫຼັງເຂົາເຂດດອຍ. ເບິ່ງສັດລ້ຽງ ແລ້ວກໍລ້ຽງສັດເຮົາ ມັນກໍສຸກດີຢູ່ໃດ໋. ແມງດັນ ພີ່ນ້ອງ ແມງດັນ ກຳລັງກໍ່ຫົວ. ສະບາຍສະບາຍກັບອາກາດເຢັນ ຢູ່ຕາມທ້ອງໄຮ່ທ້ອງນາ ມີສັດລ້ຽງ ແລ້ວກໍລ້ຽງສັດທີ່ເຮົາມີ. ຊີວິດບໍ່ຕ້ອງຄິດເຜີເອ ເຮັດໃນສິ່ງທີ່ເຮົາກິນ ແລ້ວກໍກິນໃນສິ່ງທີ່ເຮົາມີ ສະບາຍ. ນ້ຳລິນນ້ອຍໄຫຼລິນຈາກຈອມດອຍ ໜ້າສະອອນຊື່ນຊອຍ ກັບຄວາມເຢັນສະບາຍ. ໂອ້ໂຫ ເປັນຕາຮັກວ່າ. ນ້ຳເຢັນສະບາຍ ເຫັນແລ້ວເປັນຕາສະອອນ. ໝາກນາວ ມີນ້ອຍມາກຢູ່ ແຕ່ກໍສົ້ມຈີດຢູ່ເດີ. ກຳລັງເດີນທາງກັບບາດນີ້ ໄລຍະທາງຍາວເຖິງ 30 ກິໂລແມັດພຸ້ນເດີ. ແຕ່ກໍຄັກຢູ່ ເບິ່ງທຳມະຊາດຕາມແຄມທາງ ລົມເຢັນພັດສະບາຍ ໜາວ. ແສງແດດຍາມແລງ ຕາເວັນກຳລັງຊິລັບຂອບຟ້າ ເຫັນແລ້ວເປັນຕາສະອອນ ຄັກຢູ່ຊີວິດ. ໄປ ໄປຕໍ່.